ເຈົ້າຂອງແບຣນຄວນອອກມາສ້າງຕົວຕົນບໍ່? ເຈົ້າຂອງແບຣນຫຼາຍຄົນອາດຈະມີຄຳຖາມວ່າ ຂ້ອຍຈຳເປັນຕ້ອງອອກມາສ້າງຕົວຕົນຊະບໍ? ຄຳຕອບກໍຄື ບໍ່ຈຳເປັນຕ້ອງອອກມາສ້າງຕົວຕົນທຸກແບຣນ, ແຕ່ຖ້າແບຣນໃດຢາກເຕີບໂຕໄວ ແນະນຳຄວນອອກມາສ້າງຕົວຕົນຢູ່ອອນລາຍ. ເພາະເຮົາລອງສັງເກດດີໆແມ້ ທຸກມື້ນີ້ນະ ຄົນບໍ່ໄດ້ເຊື່ອສິນຄ້າ ບໍ່ໄດ້ເຊື່ອແບຣນ ແຕ່ຄົນເຊື່ອທີ່ໂຕບຸກຄົນ, ຄົນຊື້ທີ່ໂຕບຸກຄົນ. ຖ້າຄົນຄົນນັ້ນອອກມາສ້າງຕົວຕົນ, ເຂົາມັກຄົນໃດ, ເຂົານິຍົມ, ເຂົາຕິດຕາມຄົນນັ້ນໄປແລ້ວ, ເຂົາຈະຊື້ສິນຄ້າຈາກໂຕບຸກຄົນນັ້ນ. ຖ້າເຈົ້າຂອງແບຣນອອກມາເວົ້າເອງ, ອອກມາອະທິບາຍເອງ, ອອກມາສື່ສານເອງ, ຄົນຈະຮູ້ສຶກວ່າແບຣນນີ້ມີຕົວຕົນ, ມີຊີວິດ. ປຽບທຽບໃຫ້ເຫັນພາບຊັດເຈນ ລະຫວ່າງແບຣນທີໜຶ່ງ ເຈົ້າຂອງແບຣນບໍ່ໄດ້ອອກມາສື່ສານເອງ, ແຕ່ພະຍາຍາມສື່ສານວ່າສິນຄ້າຕົວເອງດີແນວໃດ, ສັບພະຄຸນແນວໃດ, ກັບແບຣນທີສອງ ເຈົ້າຂອງແບຣນອອກມາເວົ້າເອງ, ແຕ່ເປັນການເວົ້າຜ່ານ storytelling ວ່າຄວາມລຳບາກ, ຄວາມຫຍຸ້ງຍາກ ກວ່າຈະໄດ້ສິນຄ້າໂຕນີ້ມາ, ຜ່ານຄວາມພິຖີພິຖັນ, ເຫັນຂະບວນການຜະລິດ, ແລ້ວເຂົາຈຶ່ງເຂົ້າສູ່ຂະບວນການວ່າສິນຄ້ານີ້ມັນມີຄວາມໃສ່ໃຈ, ມີຄວາມລະອຽດອ່ອນ. ແລ້ວທຸກຄົນຄິດເບິ່ງວ່າ ເວລາເຮົາເຫັນສອງແບຣນນີ້ ຄົນຈະເຊື່ອແບຣນໃດຫຼາຍກວ່າກັນ? ແລະ ມັນມີອີກຢ່າງໜຶ່ງ, ເວລາເຈົ້າຂອງແບຣນອອກມາສ້າງຕົວຕົນເອງ, ເຂົາເຈົ້າຈະສະໜິດກັບ FC ຫຼື ກຸ່ມລູກຄ້າ. ແລ້ວຮູ້ບໍ່, ການຕັດສິນໃຈຊື້ຂອງຄົນທຸກມື້ນີ້ນະ, ຊື້ຈາກຄວາມຮູ້ສຶກ. ຄົນເຮົາມັກຕັດສິນໃຈຊື້ຈາກຄົນທີ່ສະໜິດ. ຖ້າມີຄົນສະໜິດເຮົາແນະນຳຮ້ານ ຫຼືວ່າແນະນຳສິນຄ້າ ຫຼື ບໍລິການໃດ, ເຮົາຈະຕັດສິນໃຈຊື້ຫຼາຍກວ່າ. ດັ່ງນັ້ນ, ການທີ່ເຮົາອອກມາສ້າງຕົວຕົນ, ບອກໄດ້ເລີຍວ່າມັນຈະຊ່ວຍເຮັດໃຫ້ທຸລະກິດເຮົາເຕີບໂຕໄດ້ໄວ. ຄຳຕອບກໍຄື ເຈົ້າຂອງແບຣນຄວນມີຕົວຕົນ ຖ້າວ່າຢາກໂຕໄວ, ຄົນຈົດຈຳເຮົາໃນໄລຍະຍາວ.